ມີດິນພຽງ 2 ໄຮ່, ສ້າງເງິນໄດ້ຕະຫຼອດປີ ຫຼັງຫັນມາປູກຜັກໃນເຮືອນຮົ່ມ. ປະຊາຊົນລາວແມ່ນດຳລົງຊີວິດໂດຍຕິດພັນກັບການເຮັດກະສິກຳມາແຕ່ບູຮານ. ທຸກວັນນີ້, ນອກຈາກຜູ້ມີອາຊີບເປັນຊາວກະສິກອນແລ້ວ, ພະນັກງານທີ່ມີວຽກປະຈຳ ສ່ວນໃຫຍ່ເກືອບວ່າມີໜານຜັກນ້ອຍໆແຄມເຮືອນ ເພື່ອປູກໄວ້ບໍລິໂພກພາຍໃນຄອບຄົວ. ແຕ່ຜູ້ຈະນຳໃຊ້ເຕັກນິກປູກເປັນອາຊີບແທ້ໆ ແມ່ນຍັງມີໜ້ອຍ. ນັ້ນຈຶ່ງເປັນໂອກາດໃຫ້ແມ່ອ່ອນຄຳ ທັນນະວົງ ປະຊາຊົນຢູ່ບ້ານນ້ຳໂມ້ ເມືອງອະນຸວົງ ແຂວງໄຊສົມບູນ ສ້າງລາຍໄດ້ຕະຫຼອດປີຈາກການປູກຜັກຂາຍດ້ວຍເຕັກນິກໃໝ່ໃນເຮືອນຮົ່ມ. ແມ່ອ່ອນຄຳໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ຕົວເພິ່ນເອງແມ່ນວົນວຽນຢູ່ໃນວຽກງານກະສິກຳມາແຕ່ຍັງນ້ອຍ, ແຕ່ໃນເມື່ອກ່ອນແມ່ນປູກຝັງເພື່ອກຸ້ມກິນພາຍໃນຄອບຄົວ ແລະ ບາງຄັ້ງກໍຂາຍອອກພຽງແຕ່ເລັກນ້ອຍ. ເຮັດວຽກງານແບບນີ້ແມ່ນບໍ່ສາມາດສ້າງລາຍຮັບເຂົ້າຄອບຄົວ, ແຕ່ພາຍຫຼັງທີ່ບໍລິສັດພູເບ້ຍມາຍນິງ ໄດ້ຊ່ວຍທຶນສະໜັບສະໜູນໃຫ້ຄຳແນະນຳ, ຝຶກອົບຮົມວຽກງານປູກຝັງໃຫ້ ແລະ ເມື່ອຜະລິດອອກມາກໍສົ່ງໃຫ້ບໍລິສັດ, ເຫັນວ່າອາຊີບກະສິກຳແມ່ນສາມາດສ້າງລາຍຮັບໃຫ້ຄອບຄົວໄດ້ເປັນຢ່າງດີ. ຈາກນັ້ນ, ແມ່ອ່ອນຄຳ ທັນນະວົງ ກໍຍຶດຖືອາຊີບເຮັດກະສິກຳເປັນອາຊີບຫຼັກມາເປັນເວລາ 7 ປີແລ້ວ, ໂດຍຖືເອົາການປູກຜັກໃນເຮືອນຮົ່ມ, ການປູກຜັກຕົ້ນທຶນໜ້ອຍແຕ່ລາຍຮັບສູງ, ມີແຮງງານຕົ້ນຕໍພຽງແຕ່ສອງແຮງງານ. ການປູກຜັກເຮືອນຮົ່ມນີ້, ກ່ອນອື່ນໝົດຕ້ອງຮູ້ວິທີການບົ່ມຝຸ່ນ, ວິທີການປູກຜັກແບບສະອາດ ຫຼື ປອດສານເຄມີ, ປູກແບບລະດູການ ແລະ ປູກໄດ້ທັງສອງລະດູຄື ລະດູແລ້ງ ແລະ ລະດູຝົນ. ພໍແຕ່ຫັນປ່ຽນຈາກການເຮັດແບບກຸ້ມກິນ ໄປສູ່ການຜະລິດເປັນສິນຄ້າ, ເຮັດໃຫ້ຄອບຄົວມີລາຍຮັບຍືນຍົງຢ່າງຕໍ່ເນື່ອງຕະຫຼອດປີ. ໃນລະດູແລ້ງ, ຜົນຜະລິດອອກຂາຍແມ່ນໄດ້ເງິນດີກວ່າລະດູຝົນ. ລາຍຮັບສະເລ່ຍ 1 ອາທິດ 1 ລ້ານກວ່າກີບ, ພາຍໃນ 1 ເດືອນ ລາຍຮັບ 6 ລ້ານກວ່າກີບ, ເປັນຕົ້ນແມ່ນ ສະນາລີ 1 ອາທິດ 30 ກິໂລກຣາມ, ຜັກບົ່ວ 1 ອາທິດ 20 ກິໂລກຣາມ ແລະ ຜັກອື່ນໆ. ລາຍຮັບຈາກການປູກຜັກໃນເຮືອນຮົ່ມຂາຍ ແມ່ນສາມາດປຸກເຮືອນໄດ້ໜຶ່ງຫຼັງ, ຊື້ເຄື່ອງເຟີນີເຈີ, ເຄື່ອງໄຟຟ້າ, ລົດ, ສັດລ້ຽງ ຫຼື ງົວ, ສົ່ງລູກເຂົ້າໂຮງຮຽນ ແລະ ວຽກງານສັງຄົມອື່ນບໍ່ຂາດເຂີນຄືເມື່ອກ່ອນອີກ. ແມ່ອ່ອນຄຳ ທັນນະວົງ ຍັງໃຫ້ຮູ້ວ່າ ຢາກເຮັດໄດ້ແນວນັ້ນ ຕ້ອງແມ່ນຜູ້ທີ່ມັກຮັກວຽກງານກະສິກຳແທ້ໆ, ໝາຍຄວາມວ່າຕ້ອງເຮັດ ແລະ ມີການຖອດຖອນບົດຮຽນນຳໝູ່ເພື່ອນ, ທົດລອງປູກໄປເລື້ອຍໆ, ບາງຄັ້ງກໍໄດ້ ແລະ ບາງຄັ້ງກໍບໍ່ໄດ້, ແຕ່ກໍບໍ່ໄດ້ທໍ້ຖອຍໃຈ, ເຮັດໄປເລື້ອຍໆ, ປະສົບການຈະຄ່ອຍບົ່ມສອນເຮົາໄປເທື່ອລະໜ້ອຍ ແລະ ຊຳນານເອງ. ນັບແຕ່ຫັນມາປູກຜັກໃນເຮືອນຮົ່ມເປັນສິນຄ້າ, ເຮັດໃຫ້ຄອບຄົວອ່ອນຄຳ ທັນນະວົງ ເປັນທີ່ຮັບຮູ້ຂອງປະຊາຊົນພາຍໃນບ້ານ ແລະ ໄດ້ເປັນຄອບຄົວຕົວແບບການປູກຜັກໃນເຮືອນຮົ່ມ ໃນເນື້ອທີ່ປູກພຽງ 2 ໄຮ່, ປູກຜັກແບບໝູນວຽນ ແລະ ມີລາຍຮັບສູງ. ໃນແຜນຕໍ່ໜ້າ ຍັງຢາກຈະຂະຫຍາຍເນື້ອທີ່ຕື່ມອີກ ເພື່ອປູກໝາກເຜັດ, ໝາກຖົ່ວຝັກຍາວ ແລະ ໝາກເຂືອອີກ. ດິນງາມບ້ານນາໄຫ ໃກ້ຕະຫຼາດດົງຄຳຊ້າງ, ຫ່າງຈາກທາງໃຫຍ່ປະມານ 100 ແມັດ, ມີທາງປູຢາງຜ່ານກາງ ກວ້າງ 6 ແມັດ, ຜ່ອນ 12 ເດືອນບໍ່ມີດອກເບ້ຍ ແລະ ສາມາດຜ່ອນໄລຍະຍາວເຖິງ 15 ປີ. ພິເສດ, ໄລຍະນີ້ ທາງບໍລິສັດມີຂອງແຖມຫຼາຍຢ່າງ ເຊັ່ນ ກົງເຕີນ້ຳ, ກົງເຕີໄຟຟ້າ, ເສົາຮົ້ວດິນຈີ່, ປຸກສ້າງໄດ້ເລີຍ. ຈ່າຍຄົບ ມີໃບຕາດິນຂອບທອງໃຫ້ພ້ອມ. ໂທເລີຍ 020 5992 6995, 020 5504 3399, 020 9563 4364.